ເບິດແລ້ວ. ດຽວໆ ພາອ້າຍນຶກກິນເຂົ້າເດ້ ອ້າຍນຶກຢາກເຂົ້າ. ບໍ່ໄດ້ ບໍ່ຢາກເອົາຜົວນ້ອຍໆນະ ແມ່ອາຍຸນ້ອຍ. ອາຍຸນ້ອຍບໍ່ຢາກໄດ້ຜົວເທື່ອ. ໂດຍ. ນ້ອງຄືອັດຢູ່ໃສຄັນບໍ່ມີນ້ຳ? ຢູ່ຫັງໄປເອົານ້ຳຢູ່ຫັ້ນເດ້. ເອີ ບ່ອນອ້າຍນຶກໄປຖ່າຍມື້ນັ້ນນະ. ໜາວຊັ້ນນີ້. ໜາວ. ບໍ່ຢາກໄດ້ໃໝ່ບໍ່? ນະ. ຢາກໄດ້ໃໝ່ບໍ່? ຢາກໄດ້ອີກບໍ່? ຢາກໄດ້ ຢາກໄດ້ອີກອັນໜຶ່ງແມ່ນເດ້. ອ້າຍນຶກບໍ່ໄດ້ອາບນ້ຳໄດ້ 2 ອາທິດແລ້ວ. ຕົວະ. ແທ້ ນຶກບໍ່ໄດ້ອາບນ້ຳໄດ້ 2 ອາທິດແລ້ວເດ້. ເອົາ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າ ເໝືອນເຄີຍອີກແລ້ວພີ່ນ້ອງເນາະ. ຕອນນີ້ບ່າວນຶກຢູ່ຫົວບ້ານຂອງບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອ. ຈຸດປະສົງມື້ນີ້ກະຊິມາໄປຫຼິ້ນນຳນ້ອງນຸ ຫຼືວ່ານ້ອງຄື. ນ້ອງຄື ເອີ້ນຄືກໍໄດ້ ເອີ້ນນຸກໍໄດ້. ຊື່ນຸແມ່ນຊື່ເກົ່າລາວເນາະ ຊື່ຄືແມ່ນຊື່ໃໝ່ເນາະ. ກະຊິໄປຫຼິ້ນນຳນ້ອງໃໝ່ເດ້ ໄປເບິ່ງຫ້ອງນ້ຳຂອງນ້ອງໃໝ່ເດ້. ແລ້ວກະໄປຫຼິ້ນນຳ ຄັນນ້ອງມີນາຢູ່ບ້ານກະຊິໄດ້ໄປຫຼິ້ນນຳນ້ອງມີນາເດ້ພີ່ນ້ອງເນາະ. ແຕ່ໄປຫານ້ອງຄືກ່ອນ ເພາະວ່າມີອັນຜູ້ໃຫຍ່ໃຈບຸນເພິ່ນຝາກເງິນໃຫ້ນ້ອງ 1 ລ້ານກີບພີ່ນ້ອງເນາະ. ມື້ນີ້ກະເປັນສະພານບຸນໃຫ້ FC ຜູ້ໃຫຍ່ໃຈບຸນເພິ່ນເນາະ. ມື້ນີ້ກະຊິໄປມອບເງິນໃຫ້ນ້ອງຄືເນາະ. ແຕ່ກີ້ນ້ອງຄືນີ້ ໂອ້ ລຳບາກພີ່ນ້ອງເນາະ ເຮືອນຢູ່ກະບໍ່ມີເນາະ. ແຕ່ຕອນນີ້ກະຊີວິດຂອງນ້ອງຄືກໍດີຂຶ້ນແລ້ວເນາະ. ກໍມີພີ່ນ້ອງຢູ່ທາງເມກາໄດ້ຝາກເງິນມາໃຫ້ນ້ອງນຸເຮັດເຮືອນໃຫຍ່ແລ້ວ ເຮືອນກໍ່ແລ້ວພີ່ນ້ອງເນາະ. ໂອເຄ ເອົາ ເປັນຈັ່ງໃດ ໃຫ້ທຸກຄົນຕິດຕາມຮັບຊົມໄປພ້ອມໆກັບບ່າວນຶກເລີຍເດີເນາະ. ໄປ ວັນນີ້ອາກາດກໍໜາວໆຈັກໜ້ອຍແຫຼະພີ່ນ້ອງເນາະ. ແດດຮ້ອນສ່ຳໃດກໍຄືບໍ່ຮ້ອນ ເພາະວ່າມັນໜາວນະ. ໄປ ມາກັບສາວລີ. ສະບາຍດີສາວລີ. ສະບາຍດີ. ເບິ່ງ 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 ດີສາວລີ. ສະບາຍດີ. ສະບາຍດີ. ໄປ ເສັ້ນທາງເພິ່ນກໍແປງ ມັນກໍປູຢາງແລ້ວພີ່ນ້ອງເນາະ. ແຕ່ກີ້ນີ້ຢູ່ທາງນີ້ນີ້ ຢູ່ບ່ອນນີ້ນີ້ ທາງບໍ່ຄ່ອຍດີປານໃດ ທາງເປັນຂຸມ ຂຸມໃຫຍ່ໆຢູ່ນີ້. ແຕ່ຕອນນີ້ເພິ່ນແປງທາງ ເຂົາປູຢາງແລ້ວ ເຂົາສ້ອມແຊມເບິດແລ້ວພີ່ນ້ອງເນາະ. ໂອ້ ກະໃສ່ແຮ່ອັນນີ້ແລ້ວເປັນຕາຢ້ານແຮງ ກໍບໍ່ມີລົດໂລມາຢຽບພີ່ນ້ອງເນາະ. ບ່າວນຶກຈະຖ່າຍບັນຍາກາດຕາມແຄມທາງໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມ ຈາກຫົວບ້ານຫ້ວຍສະແງມໄປຮອດບ້ານຂອງນ້ອງຄືເລີຍເນາະ. ແຮ່ ຢູ່ໃຈກາງບ້ານຫ້ວຍສະແງມນີ້ ເພິ່ນກໍຈະປູຢາງແລ້ວພີ່ນ້ອງເນາະ. ປູຢາງເອົາແຮ່ໃສ່ ຫີນນ້ອຍໃສ່ນີ້ ໂອ້ ເປັນຕາຢ້ານແຮງ. ຂີ່ລົດໄວນີ້ບໍ່ໄດ້ເດ້ ອັນຕະລາຍ. ຈັ່ງໃດຄ່ອຍໄປ. ຕະຫຼາດນັດນ້ອຍ ຂາຍຜັກ ຂາຍໝາກໄມ້ໝາກຕອກ. ເຂົ້າໄປນີ້ແລ້ວກະເປັນທາງເຂົ້າໄປໃນບ້ານຂອງນ້ອງຄື. ບໍ່ຮູ້ນ້ອງຄືຢູ່ເຮືອນບໍ່? ຕອນເຊົ້ານີ້ບ່າວນຶກກໍໄດ້ໂທຫານ້ອງແລ້ວ ນ້ອງວ່າຢູ່ບ້ານຢູ່ພີ່ນ້ອງເນາະ. ນີ້ ໂອ້ ນັກຮຽນເພິ່ນກຳລັງຊິໄປຮຽນໜັງສື. ຊ່ວງນີ້ກໍເປັນຊ່ວງທີ່ນັກຮຽນ ນັກສຶກສາເພິ່ນສອບເສັງພາກຮຽນທີໜຶ່ງ ສາມມື້ ວັນຈັນ ວັນອັງຄານ ວັນພຸດ. ວັນພຸດແລ້ວກໍເຂົາກໍເສັງແລ້ວ. ອັນນັ້ນແມ່ນເຮືອນເກົ່າຂອງນ້ອງນຸເນາະ. ບໍ່ແມ່ນເຮືອນຂອງນ້ອງນຸ ເປັນເຮືອນເຂົາ. ນ້ອງຄືເຊົ່າເຮືອນນາຍຄູຢູ່ເນາະ. ນ້ອງເຄີຍຢູ່ເຮືອນບໍ່ເນາະ? ນ້ອງເຄີຍຢູ່ເຮືອນບໍ່? ເຄີຍ ນ້ອງເຄີຍຢູ່ເຮືອນບໍ່? ໂອ້ຍ ດົນບໍ່ໄດ້ມາຫານ້ອງຄືແລ້ວ. ນ້ອງຄື ສະບາຍດີຢູ່ບໍ່ນ້ອງຄື? ຕິດໄມອັນນີ້ກ່ອນ. ສະບາຍດີກ່ອນ. ສະບາຍດີ. ເດີ ພໍ່ແມ່ເດ? ພໍ່ໄປເລາະແລ້ວ ແມ່ໄປໄຊຍະແລ້ວ. ແມ່ໄປໄຊຍະ? ໂດຍ. ແມ່ໄປເຮັດຫຍັງ? ໄປເອົານ້ອງ. ໄປເອົານ້ອງ ໄປເອົາຫຼານ ໄປເອົາຫຼານຕິ? ໂດຍ. ຊິຊວນກັນໄປຫຍັງ? ໄປຫຼິ້ນຢູ່ເຮືອນນາງໄມ້. ໂອ້ ເປັນຫວັດເປັນໄອບໍ່? ບໍ່ສະບາຍບໍ່? ຄືເຈັບຄໍໜ້ອຍໆ. ເຈັບຄໍ ບໍ່ສະບາຍ. ໂດຍ. ມື້ນີ້ນ້ອງຄືບໍ່ໄປໂຮງຮຽນບໍ່? ນ້ອງຄືບໍ່ຮຽນແລ້ວ. ນ້ອງຄືບໍ່ຮຽນແລ້ວ ຈົບແລ້ວເນາະ. ຈົບ ປ.5 ແລ້ວ. ພໍ່ເດ? ພໍ່ໄປຫຼິ້ນແລ້ວ. ພໍ່ໄປຫຼິ້ນແລ້ວ. ໂດຍ. ໂທຫາພໍ່ໄດ້ບໍ່? ໄດ້. ແຕ່ວ່າໂທລະສັບໄຟໝົດແລ້ວ. ໂທລະສັບພໍ່ໝົດແລ້ວ. ໂດຍ. ຂອງນ້ອງຄືເດ? ບໍ່ຮູ້ວ່າພໍ່ໄປຫຍັງ? ບໍ່ຮູ້. ນ້ອງໂອ່ງນີ້ເປັນຈັ່ງໃດ ສະບາຍດີຢູ່ບໍ່? ສະບາຍດີ. ສະບາຍດີ. ນ້ອງໂອ່ງບໍ່ສະບາຍພີ່ນ້ອງເນາະ ບໍ່ນຶກວ່າຊິພານ້ອງໂອ່ງໄປສັກຢາຢູ່ໂຮງໝໍ ໄປບໍ່? ຢ່າມັນ ບໍ່ເປັນ ຢ່າມັນ ບໍ່ເປັນຫຍັງ. ເປັນຫວັດເປັນໄອ. ອາກາດປ່ຽນແປງເດ້ ອາກາດໜາວແລ້ວ ນ້ອງໂອ່ງກໍເປັນໄອເປັນຫວັດຢູ່. ນ້ອງຄືກໍສຽງຄືວ່າປ່ຽນໄປ ຫຼືວ່ານ້ອງຄືອາຍຸຫຼາຍຂຶ້ນແລ້ວກໍສຽງຄໍປ່ຽນ ຫຼືວ່າຈັ່ງໃດ? ຫຼືວ່າເປັນຫວັດເປັນໄອ? ເຈັບຄໍຊື່ໆ. ເຈັບຄໍນີ້. ອໍ ນ້ອງຄືກິນເຂົ້າກິນນ້ຳແລ້ວບໍ່? ບໍ່ໄດ້ກິນ. ຕອນເຊົ້າກິນເຂົ້າກັບຫຍັງ? ກັບຊີ້ນ. ກັບຊີ້ນ ຊີ້ນຫຍັງ? ຊີ້ນໄກ່ເຂົາຂາຍຢູ່ຕະຫຼາດ. ອໍ ຊີ້ນໄກ່ຢູ່ຕະຫຼາດ. ໂດຍ. ຜູ້ໃດຊື້ມາໃຫ້? ນ້ອງຄືໄປຊື້. ຊື້ຢູ່ໃສ? ຕະຫຼາດນ້ອຍພຸ້ນນະ? ແມ່ນ. ນ້ອງຄືຢູ່ຜູ້ດຽວແມ່ນບໍ່ມື້ນີ້ນະ? ແມ່ນ. ພໍ່ກໍໄປເລາະ ແມ່ກໍໄປໄຊຍະ. ໂດຍ. ນ້ອງຊາຍເດ? ໄປຫຼິ້ນໝົດແລ້ວເດ້. ໄປຫຼິ້ນໝົດແລ້ວ ໄປຫາຜູ້ສາວແລ້ວເນາະ. ນ້ອງຄືບໍ່ຫຼິ້ນເກມຕິ ຄືນ້ອງຊາຍນີ້? ຫຼິ້ນ. ຫຼິ້ນຢູ່. ເກມຫຍັງ? ເກມ Free Fire. ເກມ Free Fire. ຫຼິ້ນໂທລະສັບຫຼາຍ ເບິ່ງໂທລະສັບຫຼາຍນີ້ເຂົາວ່າເຈັບຕາເດ້ ເຈັບຕາ ເຈັບຕາ ເຈັບເສັ້ນ ເຈັບເອັນ ຈັ່ງວ່າຕິດເກມບໍ່ໄດ້ເດ້. ແມ່ນ. ນ້ອງໂອ່ງຊ່ວງນີ້ໄປຫຍັງນະ? ຊ່ວງນີ້ໄປວຽກ. ໄປວຽກ ຢູ່ວຽງ ໄປວຽກຢູ່ວຽງ. ອ້າວ ນ້ອງໂອ່ງນະ ຫາກໍມາ. ໄດ້ເງິນຈັກລ້ານ? ບໍ່ ຍັງບໍ່ໄດ້ ມັນຍັງບໍ່ ບໍ່ໄດ້ໄປເທື່ອ. ເຂົາບໍ່ໄດ້ເອົາເທື່ອ ເຂົາບໍ່ໄດ້ເອົາໃຫ້. ເຂົາບໍ່ໄດ້ເອົາໃຫ້ ເຂົາບໍ່ເອົາເງິນໃຫ້ເທື່ອ. ວັນທີ 20. ວັນທີ 20. ວັນທີ 20. ອໍ ວັນທີ 20 ມື້ນີ້ວັນທີຫຍັງ? ແຕ່ 13. ໂອ້ ຍັງຈັກມື້? ຍັງເຈັດມື້. ດຽວເບິ່ງນ້ອງຄືເນາະ ຄືໄປເຈ້ ເອົ້າ ຟືນນ້ອງຄືເດ້ ພາໝົດແລ້ວ. ໝົດແລ້ວ. ດຽວ ພາອ້າຍນຶກກິນເຂົ້າເດ້ ອ້າຍນຶກຢາກເຂົ້າ. ຮະ ກິນເຂົ້າກັບຫຍັງນະ? ຮະ? ຄືມານີ້ກ່ອນ. ອ້າຍນຶກຢາກເຂົ້ານະ ກິນເຂົ້າກັບຫຍັງ? ມານີ້ກ່ອນ. ຮະ? ຮະ? ວ່າກິນເນາະ? ຮະ? ກິນຊີ້ນຕິ. ກິນຊີ້ນ ຊີ້ນຫຍັງ? ຊີ້ນໄກ່ ຊີ້ນໄກ່. ເບິ່ງດູຊີ້ນໄກ່ ນ້ອງບໍ່ຢາກເຂົ້າເທື່ອນີ້ ບໍ່ກິນເຂົ້າສວຍເທື່ອນີ້. ບໍ່ກິນເຂົ້າແລ້ວ ບໍ່ກິນເຂົ້າແລ້ວ ກິນອາກາດ. ນ້ອງຄືກິນອາກາດບໍ່? ເຂົ້າໃຈບໍ່? ອາກາດພາສາມົ້ງວ່າຈັ່ງໃດ? ເຮົາຈົວ ເຮົາຈົວ. ຈົວແມ່ນອາກາດ. ເອົ້າ ເຮົາຈົວກໍແປວ່າດື່ມອາກາດ. ໂອ້ ເຮົາກໍແປວ່າດື່ມເດ້ ເຮົາເບຍ ເຮົາເຈີແມ່ນບໍ່? ອ້າຍນຶກຢາກເຂົ້າເຮັດຈັ່ງໃດ? ບໍ່ມີເຂົ້າແລ້ວ ບໍ່ມີເຂົ້າແລ້ວ. ເອົ້າ ເປັນຫຍັງເຂົ້າ ບໍ່ໄດ້ຫຸງເຂົ້າເລີຍຈັ່ງໃດ ຫຼືວ່າເຂົ້າໝົດ? ບໍ່ໄດ້ເຮັດເຂົ້າ ບໍ່ໄດ້ເຮັດເຂົ້າ. ເອົ້າ ມັນຄືບໍ່ເຮັດເຂົ້າຊັ້ນນະ? ເອົາ ດົນແລ້ວຍັງຕຳມານີ້ ອີຫຍັງ? ດົນແລ້ວຍັງຕຳບໍ່ໄດ້ເຮັດເຂົ້າກິນ ບໍ່ເຮັດເຂົ້າເທື່ອ. ໂອ້ ແລ້ວມື້ເຊົ້ານີ້ກິນອັນອາຫານລ້າໆບໍ່? ບໍ່ມີເຂົ້າກິນຫຼືຈັ່ງໃດ? ມີ ມື້ເຊົ້າກໍມີ ແຕ່ວ່າ ມີຢູ່ ຕອນສວຍນີ້ບໍ່ທັນເຮັດເທື່ອ. ບໍ່ໄດ້ເຮັດເຂົ້າ. ເຮັດຈັ່ງໃດບັດນີ້ ອ້າຍນຶກຢາກເຂົ້າແລ້ວ? ຢາກເຂົ້າເດ້ ໄປເຮັດເຂົ້າ. ນ້ອງຄືເດ້ ຊ່ວງນີ້ໄປຫຍັງ? ໄປຫາເງິນບໍ່ ຫຼືວ່າຈັ່ງໃດ? ຫຼືວ່າໄປໄຮ່ໄປສວນ? ຮະ? ບໍ່ໄປ ຢູ່ເຮືອນຊື່ ຢູ່ເຮືອນຊື່ ບໍ່ໄປຫາ ໄປ ຮະ? ໄປເຄຍທຸງຫຍ້າຫັ້ນ. ອີຫຍັງ? ໄປເຮັດ ແຫຼະ ໄປກ່ຽວຫຍ້າ. ໄປກ່ຽວດູ. ຢູ່ໃສນະ? ອ້າຍເບິ່ງດູ ພາອ້າຍໄປເບິ່ງດູ. ຫຍ້າແມ່ນຫຍັງ? ຫຍ້າ ນີ້ ຕົງນີ້. ເອົ້າ ເນາະ ເຮືອນນ້ອງຄືກະເດີມຸງກະເບື້ອງແລ້ວເດ້ ຄືວ່າກ່ຽວຫຍ້າມາ ເອົາໄປເຮັດຫຍັງ? ຫຶ? ເອົາໄປເຮັດຕູ້ ເຮັດຈັ່ງໃດ? ເອົາໄປເຮັດຕູ້ຢູ່ຫັ້ນນະ. ເຮັດຢູ່ໃສ? ມຸງອັນນີ້ນະ ມຸງອັນບ່ອນໄວ້ຟືນນີ້ນະ? ແມ່ນ. ໄປເຮັດໄຮ່ ແລ້ວກໍເອົາໄປເຮັດເຮືອນໃຫ້. ຮະ? ເວົ້າຄືນດູ. ແລ້ວກໍເຮັດໄປຢູ່ເຮືອນໃຫ້. ນ້ອງຄືເວົ້າພາສາລາວບໍ່ຄ່ອຍໄດ້ປານໃດ. ຟັງອ້າຍເວົ້າເດີ. ຫຍ້ານີ້ຊິໄພ ແລ້ວກໍມາມຸງບ່ອນມ້ຽນເກັບຟືນນີ້. ກໍບ່ອນຢູ່ຫ້ອງນ້ຳກະຮົກ ຫ້ອງນ້ຳແດ່ ແລ້ວກໍລົກໄກ່ແດ່. ໂດຍ. ຖ້າມັນເຫຼືອແລ້ວກໍເອົາໄປມຸງຢູ່ໄຮ່ຢູ່ສວນແມ່ນບໍ່? ແມ່ນ. ລອງເວົ້າຄືນດູ ເຄີຍເວົ້າດູ. ລອງເວົ້າຄືນດູ ນ້ອງຄືເວົ້າຄືນດູ. ບໍ່ ອັນໃດ? ລອງເວົ້າມັນຄືມື້ກີ້ນີ້ນະ. ນ້ອງຄືເວົ້າພາສາລາວບໍ່ຄ່ອຍເກັ່ງ. ຢູ່ໄຮ່ຢູ່ສວນ. ຮະ? ໄຮ່ຢູ່ສວນ. ໂດຍ. ຫຼິ້ນບຸນກິນຈຽງປີນີ້ມ່ວນບໍ່? ບໍ່ມ່ວນ. ເປັນຫຍັງຄືບໍ່ມ່ວນ? ຄືບໍ່ມ່ວນຊັ້ນນະ? ເຂົາກໍໄດ້ມ່ວນເດ້ ຫຼິ້ນບຸນກິນຈຽງເດ້ ບຸນປີໃໝ່ຂອງມົ້ງເດ້. ບໍ່ມ່ວນ. ເປັນຫຍັງຄືບໍ່ມ່ວນນະ? ຮະ? ບໍ່ໄດ້ຄູ່ ບໍ່ມີຜູ້ບ່າວ. ນີ້ ຜູ້ບ່າວຄູ່ບໍ່ມີ ແຕ່ວ່າບໍ່ເອົາ ແຕ່ວ່າ ຮະ? ຮູ້ສຶກວ່າບໍ່ມ່ວນປີນີ້. ປີນີ້ຮູ້ສຶກວ່າບໍ່ມ່ວນ. ຍ້ອນຫຍັງ? ເປັນຫຍັງຄືບໍ່ມ່ວນ? ບໍ່ຮູ້. ຕ້ອງມີເຫດຜົນ. ຮະ? ຄົນອື່ນຄືບໍ່ ອ້າຍຖາມນີ້ເຂົາວ່າມ່ວນເດ້. ຖ້າຜູ້ໃດວ່າບໍ່ມ່ວນນີ້ ເຂົາວ່າແມ່ນບໍ່ມີຄູ່ຈຶ່ງບໍ່ມ່ວນ. ແຕ່ນ້ອງຄືເດ້ ນ້ອງຄືບໍ່ມ່ວນຕ້ອງມີເຫດຜົນ. ເປັນຫຍັງຄືບໍ່ມ່ວນ? ຫຶ? ບໍ່ມີຄູ່ບໍ່? ບໍ່ມີແຟນບໍ່? ຫຼືບໍ່ມີເງິນ? ຫຼືວ່າບໍ່ມີຊຸດມົ້ງ? ກໍເວົ້າໄປ. ຫຶ? ຊຸດມົ້ງມີ ແຕ່ວ່າ ຫຶ? ບໍ່ມ່ວນຍ້ອນຫຍັງ? ບໍ່ມ່ວນ ແຕ່ວ່າຢູ່ເຮືອນກໍບໍ່ມ່ວນ. ນ້ອງຄືບໍ່ໄດ້ໄປຫຼິ້ນຢູ່ບ່ອນອື່ນບໍ່? ແມ່ນ. ອໍ ຢູ່ອັນບ້ານຫ້ວຍສະແງມນີ້ ເຂົາບໍ່ໄດ້ຈັດງານບຸນກິນຈຽງແມ່ນບໍ່? ບໍ່ມີແມ່ນບໍ່? ໂດຍ. ໂອ້ ມີແຕ່ເຮັດຂວັນຊື່ໆ. ໂດຍ. ເຮັດຂວັນຢູ່ຄອບຄົວຊື່ໆເນາະ. ໂດຍ. ເຮັດຄວັນຢູ່ເຮືອນຢູ່ຊານຊື່ໆ. ຄືບໍ່ໄປຫຼິ້ນຢູ່ໄຮ່ພຸ້ນນະ? ບໍ່ໄປ. ບໍ່ໄປ ໄປກັບມາເດີ ແມ່ນບໍ່? ແມ່ນ. ຕອນນັ້ນນ້ອງວ່າຈັ່ງໃດນະ? ຕອນນ້ອງຢູ່ເຮືອນເກົ່ານະ ຮະ ຕອນອ້າຍນຶກກັບແລ້ວ ນ້ອງຄືເວົ້າແນວໃດເກາະ? ມັນຄືວ່າ ອ້າຍນຶກໄປກໍກັບມາເດີ. ກັບມາເຮັດຫຍັງ? ຫື? ນ້ອງໂນຄິດຮອດອ້າຍນຶກເດີ. ໄປນັ່ງຢູ່ເຮືອນພຸ້ນໄປ ໄປ ໃຫ້ອ້າຍນຶກຕາກແດດນະ. ດຽວບໍ່ໄດ້ຈະເອົາຂະໜົມໃຫ້. ອັນນີ້ແມ່ນເຮືອນນາຍຄູທີ່ນ້ອງຄືເຄີຍເຊົ່າຢູ່ນີ້ພີ່ນ້ອງເນາະ. ຕອນນີ້ກໍມາຢູ່ເຮືອນແລ້ວເນາະ ນີ້ເຮືອນນີ້ເນາະ. ມີພີ່ນ້ອງຢູ່ທາງເມກາຝາກເງິນມາ ກໍປະມານ 100,000 ກວ່າບາດເນາະ. ຄ່າເຮັດເຮືອນນີ້ນະ ທັງຄ່າເຮັດ ທັງຊື້ອຸປະກອນມາຫຍັງເນາະ. ອາຈີ ມັນຄື ລາວເຮັດຫຍັງນີ້? ມີນ້ຳໄໝນີ້ນະ? ບອກດູ ບອກດູ. ເອົາ ກໍໂຫ ໃຫ້ມີນາໄປເລາະ. ເຮີ້ຍ ມີນາຫາຍເນາະ. ເອົາ ກໍມີນານະເນາະ. ນ້ອງຄືຢູ່ຄົນດຽວ? ໂດຍ ຢູ່ຄົນດຽວ. ແຟນກໍບໍ່ມີ? ບໍ່ມີແຟນ ບໍ່ເອົາ. ຈັກປີຈຶ່ງຊິເອົາຜົວນະ? 17 18 ປີເດ້ ບໍ່ 18 ປີ. ເອົາບໍ່ໄດ້ ບໍ່ຢາກເອົາຜົວນ້ອຍໆນະ ມີອາຍຸນ້ອຍ. ອາຍຸນ້ອຍບໍ່ຢາກໄດ້ຜົວເທື່ອ? ໂດຍ. ບໍ່ຢາກກິນເຂົ້າສວຍເຫັນນະ? ຢາກກິນ. ມັນຍັງຕິດປາກອະ ເຊັດດູໜ່ອຍ ເຊັດດູ ເບິ່ງດູ ເຫັນບໍ່? ບໍ່ມີ. ບໍ່ມີນະ. ງາມແລ້ວບໍ່? ງາມຢູ່. ງາມຢູ່. ນ້ອງຄືງາມຢູ່ແລ້ວເນາະ. ຕອນນັ້ນອ້າຍນຶກມາຖ່າຍນ້ອງຄື ຕອນນ້ອງຄືຢູ່ເຮືອນແບບນີ້ເດ້ເນາະ. ໂດຍ. ຕອນນັ້ນນ້ອງຄືກໍງາມທີ່ສຸດເດ້. ມີຄົນເບິ່ງຫຼາຍ ເປັນ 100,000 ປາຍພຸ້ນເດ້ 100,000 ກວ່າຍອດວິວພຸ້ນເດ້ ຕອນອ້າຍນຶກມາຖ່າຍນ້ອງຄືທຳອິດນະ. ຫຍັງເກາະ? ແມ່ ພໍ່ກັບນ້ອງເອົາມາໃຫ້ບໍ່ຮູ້. ໃຫ້ນຶກກິນຫຍັງ? ກິນຕົງນີ້ ກິນຫົວຄານະ ກິນໄດ້ເນື້ອນັ້ນນະ. ນ້ອງຄືວ່າກິນບໍ່ໄດ້ ແຕ່ວ່າເທົ່ານ້ອງ ນ້ອງກັບພໍ່ວ່າກິນໄດ້ ວ່າແຊບໆນະ. ພໍ່ວ່າກິນໄດ້. ໂດຍ. ນ້ອງຄືວ່າກິນບໍ່ໄດ້. ອີຫຍັງ? ເອົາ ພໍ່ວ່າກິນໄດ້ກໍກິນໄດ້ຫັ້ນແຫຼະ. ກິນໄດ້ແຕ່ວ່າ ເບິ່ງດູ ອີຫຍັງນະ ມັນຊື່ຫຍັງນະ? ຮະ? ບໍ່ຮູ້ຊື່. ບໍ່ຮູ້ຊື່. ໂອ້ ຊັດແຕ່ລະຕາ ກິນແມ່ງນະ. ເຮີ້ຍ ກິນແມ່ວ່າຊັ້ນ ບອກໃຫ້ນຶກກິນ ແຕ່ຕົວເອງກິນກ່ອນ. ອ້າຍນຶກກິນຕົວໃດຊັ້ນ? ຍັງຢູ່. ບໍ່ມີອະໄລວ່າ ຢູ່ເຮືອນຍັງມີ ບໍ່ໄດ້ເຮົາ. ຮະ? ບໍ່ໄດ້ຕົ້ມເທື່ອ. ມັນຄືກິນເປັນຕາແຊບແທ້ ຢາກເຂົ້າແຮງນະ. ນີ້ກໍແຊບຄືເຂົ້າ. ຮະ ຄືເຂົ້ານີ້. ໃສ່ຂອງກິນນະ. ຢູ່ຫ້າງຫາ. ນີ້ນະ. ແຊບບໍ່? ແຊບຄືເຂົ້າ. ແຊບຄືເຂົ້າແມ່ນບໍ່? ຄືເຂົ້າເຈົ້າແມ່ນບໍ່? ໂດຍ ໃຜຊິວ່າອື. ໂດຍ. ຄືບໍ່ມັດຜົມໄດ້ຊັ້ນ? ກໍຄື ອັນນີ້ແມ່ນເຮືອນເອື້ອຍແມ່ນບໍ່? ຫຼືວ່າເຮືອນຄົວ? ເຮືອນຄົວບໍ່? ປີນີ້ເອື້ອຍບໍ່ ເອື້ອຍມາໃຫ້ ແລ້ວກໍເອື້ອຍກໍມາຢູ່ ແຕ່ວ່າປີນີ້ເອື້ອຍບໍ່ມາແລ້ວ ໃຫ້ຢູ່ແລ້ວ. ເອື້ອຍບໍ່ຢູ່ແລ້ວ ໄປຢູ່ໄສຍະ? ໂດຍ ໂດຍ ແຕ່ວ່າບໍ່ຄຳຮູ້ແລ້ວ ແລ້ວນ້ອງຄືກະເອົາອັນເຮືອນນີ້ເປັນເຮືອນຄົວເນາະ ເຮັດເຮືອນຄົວເນາະ ບ່ອນເຮັດ ບ່ອນແຕ່ງກິນແມ່ນບໍ່? ບ່ອນໄວ້ໝໍ້ ຖ້ວຍ ບ່ວງ. ນ້ຳກອກມາບໍ່? ນ້ຳກອກບໍ່ມາ. ນ້ຳກອກບໍ່ມາ. ບໍ່ມີນ້ຳອາບ. ບໍ່ມີນ້ຳອາບ. ນ້ອງຄືບໍ່ໄດ້ອາບນ້ຳຈັກມື້ແລ້ວ? ນ້ອງຄືບໍ່ໄດ້ອາບນ້ຳຈັກມື້ແລ້ວ? ອາບ ແຕ່ວ່າໄປຊອກນ້ຳອາບມັນໃຫຍ່ເລີຍ. ອາບຢູ່ໃສ? ນ້ອງຄືອາບຢູ່ໃສ ຄັນບໍ່ມີນ້ຳ? ຢູ່ຫັ້ນ ໄປເອົານ້ຳຢູ່ຫັ້ນແຫຼະ. ເອີ ບ່ອນອ້າຍນຶກໄປຖ່າຍມື້ນັ້ນນະ. ເຂົ້າໄປປ່າພຸ້ນນະ. ໂດຍ. ຖ່າຍນຶກໄປເບິ່ງໄດ້ບໍ່? ເຮົາໄປຕັກນ້ຳໄປ. ເຕັມໝົດແລ້ວ. ເອົານ້ຳ ເປັນຫຍັງ? ນີ້ເອື້ອຍລີກໍໄປນຳນະ. ເປັນບໍ່ໄດ້ຕິ ນ້ຳຢູ່ຫັ້ນນະ. ມັນເປັນຫຍັງ? ມັນເປັນຫຍັງ? ເຮົາອາບໄດ້ ແຕ່ວ່າເປັນບໍ່ໄດ້ ມັນສະອາດນະ. ມັນບໍ່ສະອາດ. ອາບໄດ້ແຕ່ກິນບໍ່ໄດ້. ແບບວ່າເຂົາບໍ່ ນ້ອງຄືໄປອາບຜູ້ດຽວບໍ່ ຫຼືວ່າອາບນຳຜູ້ໃດ? ໄປກັບນ້ອງໄມ້ຫັ້ນ ມັນຢູ່. ອໍ ນ້ອງຄື ຢຸດກິນກ່ອນກໍໄດ້ ມີແຕ່ກິນ ກິນ ກິນ ນ້ອງຄື ກິນຫຼາຍສ່ຳໃດກໍບໍ່ຕຸ້ຍເດ້ ຕົວນ້ອຍຢູ່ຄືເກົ່າ. ນ້ອງຄືບໍ່ໄດ້ອັນ ໄປຕັກເອົານ້ຳມາຕົ້ມອາບບໍ່? ອາບນ້ຳເຢັນເລີຍບໍ່? ນ້ອງຄືອາບນ້ຳເຢັນໆຊື່. ໂອ້ ເກັ່ງແທ້ ແຂງແຮງແທ້. ປາດໂທ້ໂທ້ ນ້ອງຄືບໍ່ທຳມະດາເດ້ເນາະ. ຢູ່ເມືອງພຽງພຸ້ນ 12 ອົງສາເດ້ ຕອນເຊົ້າ ແລ້ວກໍຕອນແລງ 12 ອົງສານີ້ໜາວເດ້. ມື້ເຊົ້ານີ້ໜາວບໍ່ນ້ອງຄື ຢູ່ບ້ານນ້ອງຄືນະ? ໜາວ. ໜາວ. ມີຜ້າຫົ່ມແລ້ວບໍ່? ຜ້າຫົ່ມ. ມີຜ້າຫົ່ມແລ້ວບໍ່? ມີຜ້າເສື່ອແລ້ວບໍ່? ມີ ບ່ອນນອນນະ? ມີໝົດແລ້ວ. ມີໝົດແລ້ວ. ໂດຍ. ຜູ້ໃດຊື້ໃຫ້? ນ້ອງຄືຊື້ເອງບໍ່? ມີ ແຕ່ວ່າມີຄົນ ມີອັນເກົ່າແລ້ວກໍເອົາອັນເກົ່າ ອັນເກົ່າເດ້ ກໍໄດ້ແລ້ວ. ເອີ ຂອງຜູ້ໃຈບຸນເອົາໃຫ້ຕອນນັ້ນຍັງຢູ່ບໍ່? FC ເອົາໃຫ້ມື້ນັ້ນນະ ຍັງບໍ່? ຍັງ. ນ້ອງຄືຫົ່ມແມ່ນບໍ່? ພາຍນຶກໄປເບິ່ງບໍ່ໄດ້ບໍ່? ບໍ່ໄດ້. ຍັງບໍ່ໄດ້. ນີ້ອ້າຍນຶກເບິ່ງຢູ່ນີ້ນະ. ອັນນີ້ກໍບ່ອນນ້ອງຄືນອນແມ່ນບໍ່? ນອນຕອນກາງເວັນ. ນ້ອງຄືນອນຢູ່ນີ້ກໍໄດ້ ນອນຢູ່ເຮືອນຍ່າກໍໄດ້. ອໍ ນອນນີ້ກໍໄດ້ແມ່ນບໍ່? ອ້າຍນຶກນອນນີ້ໄດ້ບໍ່? ໄດ້. ເອົ້າ ບໍ່ມີຜ້າຫົ່ມ ບໍ່ມີອີ່ຫຍັງເດ້ ອ້າຍນຶກບໍ່ໜາວນະ? ຮະ? ບໍ່ຮອດລະ ເອົາອັນນັ້ນນະ. ເອົາອັນນ້ອຍ ໂອ້ ອ້າຍນຶກໜາວຕາຍ ໂອ້. ນ້ອງຄືເອົາອັນນ້ອຍຊື່ນີ້ ນະ ນ້ອງຄືເອົາອັນນ້ອຍໆຊື່ນະ. ໃສ່ເບິ່ງດູ ນີ້ນະ. ເບິ່ງດູ ໃຫ້ FC ເບິ່ງດູ. ເອົ້າ ຄືວ່ານ້ອຍແທ້ຊັ້ນນະ? ຍັງ ກໍຍັງ ບໍ່ພໍອຸ່ນຕິສ່ຳນີ້. ຄືໃຫ້ FC ເບິ່ງດູ. ນີ້ບໍ່? ມັນກໍຍັງຢູ່ນີ້. ເອີ ອັນນີ້ຂອງຜູ້ໃຫຍ່ເອົາໃຫ້ມື້ນັ້ນເດ້ ແມ່ນບໍ່? ແມ່ນ. ເອີ ແລ້ວຜູ້ໃດຫົ່ມຢູ່ນີ້ຊັ້ນນະ? ຮະ? ຢູ່ນີ້ກໍພໍ່ມານອນນີ້ ພໍ່ກໍເອົາ. ເອີ ພໍ່ມານອນຢູ່ນີ້. ເອີ ໜາວຊັ້ນນີ້. ໜາວ. ບໍ່ຢາກໄດ້ໃໝ່ບໍ່? ນະ. ຢາກໄດ້ໃໝ່ບໍ່? ຢາກໄດ້ອີກບໍ່? ຢາກໄດ້ ຢາກໄດ້ອີກອັນໜຶ່ງແມ່ນເດ. ອັນໃຫຍ່ໆບໍ່? ເອີ ໂດຍ ໂດຍ ນະ ບອກຕະຫຼອດ. ບໍ່ຕ້ອງບອກອຶ້ງໆນຳ ບອກ ວ່າຫຍັງ? ນ້ອງຄື ນ້ອງຄືເວົ້າລຶ້ງແລ້ວ. ແມ່ນແລ້ວ ເວົ້າອຶ້ງໆແລ້ວກໍເວົ້າກະດູ. ອີຫຍັງ? ໂອ້ຍ ນ້ອງຄືເອີຍ ອ່ະ ນອນບັດນີ້. ບໍ່ນອນ. ນອນບັດນີ້. ບໍ່ນອນ. ນຶກວ່າຊິນອນນີ້. ມຸ້ງອີຫຍັງນ້ອງມີໝົດແລ້ວບໍ່? ມີ. ແລ້ວຕອນກາງຄືນຜູ້ໃດນອນຢູ່ນີ້? ບໍ່ມີໃຜນອນ. ຮະ? ບໍ່ມີໃຜນອນ. ອ້າຍນຶກນອນຢູ່ນີ້ກໍໄດ້ເນາະ. ນ້ອງຄືເອີຍ. ອາບນ້ຳເຢັນບໍ່ໜາວນີ້ຊັ້ນນະ? ບໍ່ໜາວ. ບໍ່ໜາວ. ແຮ່ງວ່າອາບຢູ່ປ່າພຸ້ນເດ້ ຢູ່ປ່າດົງພຸ້ນ ໜາວ. ນ້ອງຄືວ່າອາບຢູ່ ຫື? ອາບຢູ່ໃສ? ຢູ່ນ້ຳຫັ້ນ ຢູ່ນ້ຳ ຢູ່ນ້ຳສ້າງຫັ້ນນະ? ນ້ຳສ້າງ. ນ້ຳສ້າງຫັ້ນບໍ່? ອໍ ອ້າຍນຶກບໍ່ໄດ້ອາບນ້ຳໄດ້ 2 ອາທິດແລ້ວ. ຕົວະ. ແທ້ ນຶກບໍ່ໄດ້ອາບນ້ຳໄດ້ 2 ອາທິດແລ້ວເດ້. ບໍ່ໄດ້ອາບນ້ຳແລ້ວ. ນ້ອງຄືເດ້ ມື້ວານນີ້ອາບນ້ຳບໍ່? ບໍ່ຮູ້. ເອົ້າ ມື້ວານນີ້ນ້ອງຄືບໍ່ໄດ້ອາບນ້ຳຊ້ຳແມ່ນບໍ່? ອາບ ອາບນ້ຳຢູ່. ອາບຢູ່. ຕົວະຕິ. ມື້ນີ້ໄດ້ອາບບໍ່? ມັນໄປຊອດນ້ຳອາບເດ້. ຊອດນ້ຳອາບ. ໄປອາບນ້ຳຢູ່ບ້ານອ້າຍພຸ້ນ ຢູ່ຫ້ວຍເງົາພຸ້ນນະ ຫ້ວຍເພາະພຸ້ນ ນ້ຳຫຼາຍໆ. ເດີ ອັນລະ ບໍ່ມີລົດໄປ. ອ້າຍນຶກໄປສົ່ງ. ຮະ? ບໍ່ໄປນະ? ບໍ່ໄປ. ອ້າຍນຶກບໍ່ສົ່ງເດ້ ອ້າຍນຶກຕົວະຊື່. ເອີ ມື້ໃດເນາະນ້ອງຄືຈຶ່ງຜູ້ໃຫຍ່? ມື້ໃດນ້ອງຄືຈຶ່ງຊິໃຫຍ່ເນາະ? ມາຕອນໃດກໍຄືວ່ານ້ອງຄືຜູ້ນ້ອຍຄືເກົ່າເລີຍເນາະ. ກິນເຂົ້າຫຼາຍໆເດີ ກິນເຂົ້າຫຼາຍໆ. ເອີ ບໍ່ຢາກເຂົ້າເທື່ອໜຶ່ງ ຢາກກິນເຂົ້າສວຍເທື່ອໜຶ່ງ. ຫຶ? ເອົາ ນັກຮຽນຄືບໍ່ໄປໂຮງຮຽນຊັ້ນນະ? ຫຶ? ເຂົ້າກໍກິນ. ຫຶ? ກິນແຕ່ວ່າບໍ່ ນ້ອງຄືກິນເຂົ້າກິນບໍ່ຫຼາຍ. ນ້ອງຄືກິນເຂົ້າກິນບໍ່ຫຼາຍ. ກິນເທົ່າໃດຊັ້ນ? ຫຶ? ກິນ ຊ້ຳ. ຫຶ? ກິນແນວໃດ? ມື້ໜຶ່ງກິນຈັກຄາບ? ມື້ໜຶ່ງກິນຈັກເທື່ອ? ສາມຄາບ. ຫຼິ້ນໂທລະສັບກໍກິນສອງເທື່ອ. ເອີ ຫຼິ້ນໂທລະສັບ. ມື້ນີ້ບໍ່ເຮັດວຽກນີ້ຊັ້ນນະ? ບໍ່ມີຫຍັງເຮັດ ແຕ່ວ່າແມ່ໄປສັນຍາແລ້ວ ບໍ່ມີໃຜພານ້ອງໄປຕັດ ກ່ຽວຫຍ້າ. ແມ່ ຕັດໄມ້. ຕັດໄມ້ ໝາກ ຕັດໄມ້ເຮັດຫຍັງ? ເຫັບ. ອໍ ໄຜ່ຫຍ້າ. ມາເຮັດ ແມ່ນບໍ່? ໄປເຮັດ ໄຜ່ຫຍ້າແມ່ນບໍ່? ນີ້ໄຜ່ຫຍ້າ ແມ່ນບໍ່? ແມ່ນ ແຕ່ວ່າແມ່ບໍ່ມາແລ້ວ. ແມ່ບໍ່ມາເທື່ອ ບໍ່ມີໃຜພາໄປແມ່ນບໍ່? ແມ່ນ. ໂອ້ຍ ອ້າຍນຶກເຫັນບ່ອນນອນແລ້ວ ອ້າຍນຶກຢາກນອນແລ້ວນີ້. ໂອ້ ບ່ອນນີ້ນອນບໍ່ຫຼັບ ບ່ອນນີ້. ມັນເປັນຫຍັງ? ໜາວ ໜາວກໍຫົ່ມຜ້າ. ມັນຄືຢາກໄດ້ຜ້າຫົ່ມອີກໜຶ່ງ. ໃຫຍ່ສ່ຳໃດ? ຊິເອົາຜ້າຫົ່ມໃຫຍ່ສ່ຳໃດ? ບໍ່ໃຫຍ່ ຄືອັນເຂົາຂາຍຢູ່ຕະຫຼາດເດ້ ນະ. ເອົາໃຫຍ່ສ່ຳໃດນະ? ໃຫຍ່ສ່ຳໃດ? ລອງເຮັດມືດູ. ສ່ຳໃດ ສ່ຳໃດ? ຍາວສ່ຳ ໃຫຍ່ສ່ຳໃດ? ໃຫຍ່ສ່ຳໃດ? ອັນນີ້ກໍນ້ອຍ. ເອີ ນ້ອງຄື ເບິ່ງ ມີຜູ້ໃຫຍ່ເພິ່ນຢູ່ທາງຝັ່ງໄທຝາກເງິນມາໃຫ້ອ້າຍນຶກ ອ້າຍນຶກເປັນສະພານບຸນໃຫ້ ຝາກໃຫ້ນ້ອງຊື້ຫຍັງກິນເດີ. ແຕ່ອ້າຍໃຫ້ນ້ອງແລ້ວ ໃຫ້ນ້ອງ ໃຫ້ພໍ່ເກັບໄວ້ເດີ ແຕ່ພໍ່ຍັງບໍ່ທັນມາເທື່ອ ພໍ່ມາແລ້ວກະໃຫ້ພໍ່ມ້ຽນໄວ້ເດີ. ຄັນນ້ອງຄືຢາກກິນຂະໜົມກະຂໍນຳພໍ່ນຳແມ່ເອົາເດີ. ນີ້ເພິ່ນຝາກມາໃຫ້ 1 ລ້ານກີບເດີ. ເອີ ແມ່ໄປເລົ່າລູກເຫາະ ນ້ອງໄປເລົ່າລູກເຫາະ. ນີ້ ໄປຫຼິ້ນແລ້ວ. ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແສນ. 10. ເອົາ ນົບເອົາງາມໆ ນົບກ່ອນ. ຂອບໃຈເດີ. ຂອບໃຈເດີ. ເອົາ ອ້າວ ໃຫ້ພໍ່ເກັບໄວ້ເດີ ພໍ່ມາເດີ ຢາກໄດ້ຜ້າຫົ່ມແລ້ວກໍຊື້ຜ້າຫົ່ມ ຢູ່ຕະຫຼາດນີ້ເຂົາຂາຍຢູ່ແມ່ນບໍ່? ບໍ່ຂາຍ. ບໍ່ຂາຍ ມີແຕ່ຢູ່ຕະຫຼາດໃຫຍ່ພຸ້ນ. ຢູ່ສັນຍາ ແລ້ວກໍມື້ໃດໄປສັນຍາກໍໄປຊື້. ດຽວ ຂອບໃຈ ຂອບຄຸນຜູ້ໃຫຍ່ໃຈບຸນເພິ່ນຢູ່ທາງຝັ່ງໄທໜ້ອຍໜຶ່ງເດ້. ເອົາ ເອົາພາສາມົ້ງກໍໄດ້. ເວົ້າພາສາລາວ. ເອົາພາສາລາວກໍໄດ້. ເອົາ ເວົ້າຕາມອ້າຍນຶກເດີ. ໂດຍ. ນ້ອງຄື. ນ້ອງຄື. ຂອບຄຸນ. ຂອບຄຸນ. ຂອບໃຈ. ຂອບໃຈ. ຜູ້ໃຫຍ່ໃຈບຸນ. ຜູ້ໃຫຍ່ໃຈບຸນ. ຂໍໃຫ້ເພິ່ນ. ຂໍໃຫ້ເພິ່ນ. ຈົ່ງຢູ່ດີມີແຮງ. ຈົ່ງຢູ່ດີມີແຮງ. ຄວາມເຈັບຢ່າໄດ້. ຄວາມເຈັບຢ່າໄດ້. ຄວາມໄຂ້ຢ່າໃຫ້ມີ. ຄວາມໄຂ້ຢ່າໃຫ້ມີ. ໃຫ້ສຸຂະພາບແຂງແຮງເດີ. ໃຫ້ສຸຂະພາບແຂງແຮງເດີ. ຂໍໃຫ້. ຂໍໃຫ້. ຜູ້ໃຈບຸນ. ຜູ້ໃຈບຸນ. ໃຫ້ລ່ຳໃຫ້ລວຍ. ໃຫ້ລ່ຳໃຫ້ລວຍ. ສາທຸ. ສາທຸ. ນ້ອງຄືຍັງວ່າອວຍພອນບໍ່ເປັນເລີຍເນາະ. ໂດຍ. ໂດຍ. ກໍໄປ ໄປມ່ວນເດີ. ໂດຍ. ນັກຮຽນ ເຄີຍຮຽນໜັງສືມາ ນາຍຄູເພິ່ນວ່າ ໂດຍເຈົ້າ ເພິ່ນວ່າ ອື ເອີ ໃສ່ກັບຜູ້ໃຫຍ່ເດີ. ນັ້ນລະ ອ້າຍກັບກ່ອນເນາະ. ໂດຍ. ພໍ່ມາແລ້ວກໍເອົາເງິນໃຫ້ພໍ່ເກັບໄວ້ເດີ ເງິນໄວ້ເດີ ບໍ່ຕ້ອງເອົາໄປຊື້ເຫຼົ້າຊື້ເບຍກິນໃດ ຕ້ອງໄປເລາະໄປທ່ຽວເດີ. ໂອເຄພີ່ນ້ອງເນາະ ເອົາ ບາຍບາຍ ອ້າຍກັບກ່ອນ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໂດຍ ບາຍບາຍ ໄປພີ່ນ້ອງເນາະ. ຄື ເອົາຂະໜົມໃຫ້ເດັກນ້ອຍໜ່ອຍ ເບິດໜຶ່ງກ່ອນ. ເອົາ ນ້ອງຄື ອ້າວ ຂອບໃຈ ນົບເອົາ ນ້ອງຄືເອົາຂະໜົມ. ຂອບໃຈ. ໂດຍ ເບິ່ງເດັກນ້ອຍເດ້ ນ້ອງໃບ ສະບາຍດີ. ແລ້ວນ້ອງໃບບໍ່ກິນເນາະ. ເອົາໃຫ້ນ້ອງ ໃຊ່ນ້ອງນະ ນີ້ບໍ່? ເອົາ ໃຈ. ຂອບໃຈ ໂອ້ເຈົ້າ ໂອ້ເຈົ້າ. ເອົານ້ອຍ ປ່ຽນຂະໜົມແລ້ວມື້ນີ້ນະ ເອົາຂະໜົມແບບນີ້ມາ. ປ່ຽນຂະໜົມໄປເລື້ອຍໆ. ໂອເຄ ນ້ອງໃບບໍ່ມັກກິນເດີ ນ້ອງໃບບໍ່ສະບາຍເດີ ເຈັບຄໍບໍ່? ໂອເຄ ອ້າຍກັບກ່ອນໄດ້ເດີ ບາຍບາຍ. ໂອເຄ.